ພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ເນັ້ນໜັກເຖິງຄວາມຈຳເປັນທີ່ຈະຕ້ອງປະຕິຮູບລັດວິສາຫະກິດຢ່າງຮອບດ້ານ ແລະ ເຖິງກົກເຖິງຮາກ ເພື່ອຊຸກຍູ້ການພັດທະນາເສດຖະກິດຂອງປະເທດ ໃນໂອກາດທີ່ເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025. ໃນໂອກາດທີ່ໃຫ້ກຽດເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດປະຈຳປີ 2025 ໃນວັນທີ 17 ທັນວາ 2025, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໂອ້ລົມ ແລະ ໃຫ້ທິດຊີ້ນຳບາງທິດທາງ ແລະ ຄາດໝາຍສູ້ຊົນໃນການປະຕິຮູບລັດວິສາຫະກິດໃນຕໍ່ໜ້າ, ໂດຍທ່ານປະທານປະເທດໄດ້ຊີ້ເຫັນເຖິງບັນຫາທີ່ລັດວິສາຫະກິດລາວກຳລັງປະເຊີນ, ໂດຍສະເພາະແມ່ນການດຳເນີນທຸລະກິດທີ່ບໍ່ມີປະສິດທິຜົນ, ການສະຫຼຸບທຶນ ແລະ ການສ້າງໜີ້ສິນໃຫ້ລັດຖະບານ. ຊັບສິນຂອງລັດວິສາຫະກິດໃນປັດຈຸບັນກວມເອົາເຖິງ 135 ສ່ວນຮ້ອຍຂອງ GDP, ແຕ່ອັດຕາຜົນຕອບແທນຕໍ່ຊັບສິນມີພຽງ 0.83 ສ່ວນຮ້ອຍເທົ່ານັ້ນ, ຖືວ່າຕ່ຳຢ່າງໜ້າຕົກໃຈ. ສະຖານະການດັ່ງກ່າວໄດ້ກະທົບຢ່າງໜັກໜ່ວງຕໍ່ງົບປະມານແຫ່ງລັດ ແລະ ພື້ນຖານເສດຖະກິດຂອງຊາດ. ທ່ານປະທານປະເທດໄດ້ສະເໜີແຜນປະຕິຮູບສະເພາະເຈາະຈົງເປັນສາມໄລຍະ, ໂດຍເນັ້ນໃສ່ການປັບປຸງກົງຈັກການຄຸ້ມຄອງ, ການເພີ່ມຄວາມໂປ່ງໃສ ແລະ ການຍົກສູງປະສິດທິພາບ. ໄລຍະການປະຕິຮູບເປົ້າໝາຍຫຼັກໄລຍະສັ້ນໃນປີ 2026 ແມ່ນປະເມີນສະຖານະພາບ, ປັບປຸງໂຄງສ້າງໜີ້ສິນ, ເພີ່ມຄວາມໂປ່ງໃສ ແລະ ແຍກບົດບາດລະຫວ່າງລັດກັບລັດວິສາຫະກິດ. ໄລຍະກາງແຕ່ປີ 2026 ຫາ 2030 ແມ່ນປັບປຸງນິຕິກຳ, ສ້າງກົດລະບຽບການຄຸ້ມຄອງ, ປະຕິຮູບໂຄງສ້າງ ແລະ ປັບປຸງຄຸນນະພາບພະນັກງານ. ໄລຍະຍາວແຕ່ປີ 2026 ຫາ 2035 ແມ່ນໄລຍະເຮັດໃຫ້ລັດວິສາຫະກິດມີຄວາມເຂັ້ມແຂງ, ເປັນເຈົ້າພາທາງ ແລະ ສ້າງກຳໄລເພື່ອເພີ່ມທຶນຮອນ. ທ່ານປະທານປະເທດໄດ້ຮຽກຮ້ອງໃຫ້ກະຊວງການເງິນ, ຄະນະກຳມະການປະຕິຮູບລັດວິສາຫະກິດ ແລະ ໜ່ວຍງານກ່ຽວຂ້ອງ ຈັດຕັ້ງປະຕິບັດແຜນປະຕິຮູບຢ່າງເຂັ້ມງວດ, ມີເປົ້າໝາຍທີ່ຊັດເຈນ ແລະ ຕິດຕາມກວດກາຄວາມຄືບໜ້າຢ່າງສະໝ່ຳສະເໝີ, ເນັ້ນໃຫ້ມີການສະໜັບສະໜູນການລົງທຶນຈາກຕ່າງປະເທດເຂົ້າໃນລັດວິສາຫະກິດທີ່ມີສັກກະຍະພາບ, ເພື່ອນຳເອົາເຕັກໂນໂລຊີ, ຄວາມຮູ້ ແລະ ທຶນມາສູ່ລາວ, ຮຽກຮ້ອງໃຫ້ການປະຕິຮູບດຳເນີນໄປຕາມກົດໝາຍຂອງລາວ ແລະ ມາດຕະຖານສາກົນ, ໂດຍສະເພາະແມ່ນກົດໝາຍວ່າດ້ວຍລັດວິສາຫະກິດ, ກົດໝາຍວ່າດ້ວຍການລົງທຶນ ແລະ ກົດໝາຍວ່າດ້ວຍທະນາຄານ. ທ່ານປະທານປະເທດໄດ້ເນັ້ນໃຫ້ມີການປັບປຸງການຄຸ້ມຄອງ, ປະສິດທິພາບການດຳເນີນງານ ແລະ ຄວາມຮັບຜິດຊອບໃນການດຳເນີນງານຂອງລັດວິສາຫະກິດ. ການປະຕິຮູບດັ່ງກ່າວແມ່ນສຳຄັນຫຼາຍຕໍ່ການຟື້ນຟູຄວາມໝັ້ນຄົງທາງດ້ານເສດຖະກິດຂອງລາວ ແລະ ເປັນການກະກຽມສຳລັບວົງຈອນການພັດທະນາ 2026 ຫາ 2030.